ກະນີ້ແຫຼະ ຖ້າໄມ້ ໂດຍ ຖ້າໃຫ້ເພິ່ນມາສົ່ງໄມ້ເຮືອນ ໂອ້ ນ້ອງນ້ອຍກ່ອນ ນ້ອງນ້ອຍແມ່ນບໍ່? ແມ່ນ ສັ່ງໄມ້ ສັ່ງນີ້ແຫຼະ ຊຸດຂຶ້ນໂຄງນີ້ແຫຼະມາ ຊຸດຂຶ້ນໂຄງ ໂຄງຫຼັງຄານີ້ ອໍ ເອົາໄວ້ເພິ່ນກ່ອນວ່າ ນະ ຖ້າວ່າ ກໍຈັ່ງຊິພາກັນເນາະ ເປີດຈິດເປີດພາບມາອີກບາດນີ້ກໍຢູ່ກັບຊ່າງທາສີ ຫຼືວ່າສີທາຊ່າງ ພີ່ນ້ອງເນາະ. ເອົາ ເວົ້ານົວຫົວມ່ວນ ພີ່ນ້ອງເນາະ ຫຼັງຈາກຫ່າງຫາຍກັນໄປຫຼາຍມື້ ພີ່ນ້ອງເນາະ. ໂອ້ຍ ໂດຍ ສະບາຍດີເຈົ້າ ລູກພໍ່ຊ່າງບໍ່ນີ້? ບໍ່ ເຈົ້າຂອງເຮືອນ. ໂອ້ ເຈົ້າຂອງເຮືອນເພິ່ນ ແມ່ນ້ອງອູນ້ອງອີ ໂອ້ ແມ່ນ້ອງອູນ້ອງອີບໍ່ນີ້? ໂດຍ ໂອ້ ເພິ່ນມາແລ້ວເນາະ. ກໍແມ່ນແລ້ວ ເພິ່ນຍັງນ້ອຍ ກໍແມ່ນແລ້ວ ລູກແລ້ວ. ນັ້ນແຫຼະ ຕົວຈິງຈິງໆ ເລີຍວ່າເບິ່ງເອີຍ. ແມ່ນ້ອງອູບໍ່ນີ້? ສະບາຍດີເດີເຈົ້າ. ເຈົ້າ ສະບາຍດີ. ໂດຍ ໂດຍ ປາໂຕເນາະ ທາງບ່າວເຜິ້ງບໍ່ໄດ້ເຂົ້າມາແຕ່ດົນໆ ພີ່ນ້ອງເນາະ. ເອົາແມ່ນ 3 ເດືອນແລ້ວບໍ່ຈັກນີ້ເນາະ. ນ້ອງໆ ເພິ່ນໄປໃສເບິດຊະນີ້? ພຸ້ນບໍ່? ໂອ້ໂຕ ຢູ່ຂ້າງເລົ້າ ພີ່ນ້ອງເນາະ ຍ້າຍຈາກບ່ອນຫັ້ນມາຢູ່ບ່ອນນີ້ອີກ. ພໍດີຊິພາກັນເດີນທາງຂຶ້ນເຊໂປນມື້ນີ້ ພີ່ນ້ອງເນາະ ກໍເລີຍແວະເຂົ້າມາຫາທາງບ່າວຕູນເພິ່ນເນາະ. ພໍດີທາງບ່າວຕູນເພິ່ນຊິມີພາລະກິດຢູ່ບ້ານນ້ອງນ້ອຍ ພີ່ນ້ອງເນາະ ກໍເລີຍຊິແວະເຂົ້າມາເບິ່ງນຳເພິ່ນຕື່ມອີກ ວ່າຊັ້ນຊະເນາະ. ພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມາຮອດກໍມາພົບມາພໍ້ເປັນຫຍັງເດ້ນີ້ເນາະ. ໂອ້ໂຫ ສະບາຍດີເຈົ້າ ສະບາຍດີ ສະບາຍດີ. ໂດຍ ໂດຍ ມາແມ່ ມາແມ່. ໂດຍ ແຊບນຳກັນເດີ ຈັກບາດໄປ. ລາຍແຕກຂາດລະຂ້ອຍ. ເອົາເບິ່ງດູ ເບິ່ງບາດ ເຫັນໄດ້ຊະ ນີ້ແຫຼະ. ຕຸ້ຍບໍ່? ກິນແລ້ວບໍ່? ກິນໄດ້ຕຸ້ຍ ກິນໄດ້ແວ່ໃສ່ຢູ່ສາມແຍກພຸ້ນ. ສາມແຍກບໍ່? ຍັງຢູ່ ສາມແຍກພຸ້ນ ມາຕົກເຂົ້າ ເຂົ້າເຊົ້າໄດ໋ ເຈົ້າຍັງບໍ່ໄດ້ກິນ ເຈົ້າຫັ້ນ. ໂອ້ ໂຕ ຈັກໜ້ອຍ ຄືວ່າແຊັດຖາມຢູ່ວ່າກິນເຂົ້າແລ້ວບໍ່? ກາແຟຕອນນະ ກາແຟບໍ່? ໂອ້ຍ ຫາກະໃສ່ກາແຟມາກິນນີ້ກໍໄດ້. ໃສ່ ເອົາໄປ ສົມແກ້ວ ຈວດດູນະ ຈັກບາດ. ໃຫ້ຂ້ອຍຈວດມັນຈັກຕ່າງເລີຍໂຕ. ເຕັມລຳເລີຍແມ່ນບໍ່? ມາເດີພີ່ນ້ອງເດີ ກິນສົມ ໝ່ວງຊໍ ມາເດີ ແຊບນຳກັນ. ມາໄວ້ໄປຊາບ ຕ້ອງຈັ່ງຊີ້ເດ້ນີ້ຄັບ. ຂ້ອຍຄັບ ເບິ່ງ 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 ເບິ່ງກ່ອນ. ໂອ້ ຄ້າງຄືນ ຄັກເກົ່າເລີຍເນາະ ນີ້ອີ່ຫຼີເລີຍ ຫາຄັກກິນຄືເກົ່ານະ. ເຮີ້ຍ ເອົາແມ່ ບ່າວແກ້ວລອງແມ່ເຈົ້າ ເບິ່ງ. ຕ້ອງຈັ່ງຊີ້ເລີຍ. ນັ້ນແຫຼະ. ກິນໜ້ອຍບໍ່ໄດ້ເນາະ ຕ້ອງໄດ້ກິນຫຼາຍໆ ເອົາ. ມັນຕ້ອງລະດັບນັ້ນ ເລີຍ ມັນແນມນຳ ເຄັດກັບນຳຫຼັງເນາະ. ທັງນີ້ສົມຫຼັງເລີຍທັງນີ້ ນະ ໃສ່ ໃສ່ຫົວເລີຍ ຮັບນຳບໍ່ໄດ້ແລ້ວອະ. ເອົາຂ້ອຍ ເນາະ ໝາກດຽວພໍແລ້ວຂ້ອຍອະ. ໃສ່ ຄຳດຽວຮູ້ເລື່ອງອັນນີ້. ຂ້ອຍໝາກທີສີ່ແລ້ວເດ້ນີ້. ມາໄວໄປຊ້າແລ້ວດຽວນີ້. ແນ່ນອນ ໝາກທີສອງນີ້ນະ. ອ້າໂທ້ ຫາຍໂລດ ມັນຄືບຸນບັ້ງໄຟແຮງຄັກ. ແລ້ວກໍຈວດ ຮອດຂັ້ນຕອນໃດແລ້ວພໍ່ຊ່າງນີ້? ຈວດຈາດ ຮອດຂັ້ນຕອນໃດແລ້ວນີ້? ອໍ ຖ້າຊິປະໂລມ. ແປ້ນປະໂລມໜ້ອຍເນາະ ໄປຂຶ້ນປະໂລມໄວ້. ຫຼັງຄາຍັງບໍ່ທັນມາບໍ່ ບ່າວຕູນ? ຮະ? ຫຼັງຄາ. ໂອ້ ອັນນີ້ບໍ່? ໜ້ອຍ ແປ້ນລູຊິງນີ້ບໍ່? ແມ່ນຈ້ະ. ແຊັດຖາມເອົາດີມື້ນັ້ນກໍວ່າຍັງບໍ່ມີທາງລາວກໍໄດ້. ທາງຂ້ອຍກໍຍັງບໍ່ມີເພີ່ມເຕີມ. ໂດຍ ກໍມີແຕ່ພຸ້ນແຫຼະ. ບໍ່ຫຼາຍ ບ່າວລີວ່າຢ້ານມັນບໍ່ພໍລາວວ່າ. ໂດຍ ເວົ້າແຈ້ງຂ້ອຍຢູ່ວ່າ ຍັງບໍ່ທັນໄດ້ມາເພີ່ມເຕີມລາວວ່າ. ເວົ້າງ່າຍໆ ນຳບ່າວລີນີ້ກໍເຫັນລາວເວົ້ານັ້ນ ເພິ່ນສົມທົບເຂົ້າມາຕອນນັ້ນ ເຫັນລາວວ່ານັ້ນ 10,000 ແລ້ວບັດນີ້ລາວຊື້ຫັ້ນຊື້ນີ້ມາ. ໂດຍ ຕະປອກຕະປູນູ້ນນີ້ນັ້ນຫັ້ນນະ. ເຈົ້າ ເຈົ້າ. ແລ້ວມັນກໍຊິຫຼຸດລົງແລ້ວເນາະ. ແລ້ວບັດນີ້ທາງຂ້ອຍກໍມີ 8 ລ້ານ ແລ້ວບັດນີ້ຊື້ສີຊື້ຫັ້ນຊື້ນີ້ມາກໍຍັງເຫຼືອຢູ່ 7 ລ້ານໜ້ອຍໆນີ້ແຫຼະ. ໂດຍ ສົມທົບບ້ານເພິ່ນນີ້ເນາະ. ແມ່ນ ຖ້າສົມມຸດຊິເວົ້າງ່າຍໆ ໄລ່ໃຫ້ເຫັນ ໃຫ້ເຂົ້າໃຈງ່າຍໆ ພີ່ນ້ອງ ຖ້າສົມມຸດວ່າຄ່າຊ່າງນີ້ ເອົາບໍລີມາໃສ່ນຳຂອງບ່າວຕູນ 10 ລ້ານນີ້ ແມ່ນພໍຊຸດຄ່າຊ່າງ 17 ບໍ່? ມັນບໍ່ໃຫຍ່ແລ້ວ ລາວເອົານຳອັນ 11,500 15,000 ແມ່ນແລ້ວ ບັດນີ້ຕີເປັນເງິນກີບກໍປະມານ 10 ລ້ານນີ້ນະ 10 ລ້ານ ໂດຍ 15,000 10 ລ້ານເນາະ ຕົກຢູ່ສ່ຳນັ້ນ ແມ່ນ ສຳລັບຂຶ້ນຫຼັງຄາບໍ່? ຫຼັງຄາມຸງ ອໍ ສຳລັບມຸງຫຼັງຄານີ້ 15,000 ແມ່ນ ພີ່ນ້ອງເນາະ ໃສ່ພັດລົມ ແມ່ນ ເນາະ ເບັດເສັດໃນຊຸດນີ້ນະ ໂດຍ ຂຶ້ນໂຄງມຸງຫຼັງຄາ ເອົາໄປທີລະຂັ້ນຕອນວ່າຊັ້ນຊະ ແມ່ນ ເນາະ ກໍເລີຍມາເບິ່ງ ແຕ່ວ່າຊິໄລ່ສະເພາະຄ່າຊ່າງນະແມ່ນພໍ ໂດຍ ແຕ່ວ່າຊິເລື່ອງຄ່າແຜ່ນລູກສົງລູກຊິງນີ້ຍັງບໍ່ມີ ຍັງບໍ່ມີ ໂດຍ ເນາະ ຂັ້ນສຸດທ້າຍ ແມ່ນ ໃຊ່ ເອົາໃຊ່ ຄຳສຸດທ້າຍ ແມ່ນ ເອົາ ມັນຈະມາ ພີ່ນ້ອງເນາະ ກະ ສີ່ໝາກ ຊິເຂົ້າໜ້າຝົນແລ້ວບາດນີ້ເນາະ ແມ່ນ ຢ່າງໜ້ອຍກະມີຫຼັງຄາໄວ້ຊົນເຊົາກໍຍັງໄຄ ມັນຍັງ ພາຂ້າງມັນເອົາໃບຕອງກຸງແຖວນີ້ກໍປິດເອົາກໍໄດ້ດອກເນາະ ຫາຍາກຢູ່ ໃບຕອງກຸງກໍມີແຕ່ໃບນ້ອຍຊ່ຳຕິ ຫາຍາກ ຕົ້ນກຸງຍັງບໍ່ເຫັນຢູ່ ເອີຍ ພີ່ນ້ອງເນາະ ເອົາ ອັນນັ້ນແຫຼະ ຈັ່ງວ່າເວົ້າຫຍອກໄດ້ຢູ່ ເອີ ລະອັນໄຜຫຍ້າລະມຸງຊົ່ວຄາວໄປກ່ອນວ່າ ໄຜຫຍ້າໄປກ່ອນຕິ ເອີ ເຮັດໄດ້ຊະເນາະ ໂດຍ ຫ້ວຍ ມັນກໍຫຼາຍດ້ານເດ້ ເອີ ແຕ່ວ່າມັນໄດ້ຂຶ້ນໂຄງແລ້ວ ມັນຄືເວົ້າແລ້ວເນາະ ໂດຍ ໄມ້ຕາກຝົນຕາກແດດເນາະ ໄມ້ຕາກແດດນີ້ ຕາກແດດນີ້ຍັງທຳມະດາ ມັນຍັງແຫ້ງຢູ່ ຕາກຝົນມັນ ຕາກຝົນນີ້ ໂອ້ ແຕ່ບໍ່ຮູ້ວ່າຊິເທົ່າໃດ ໂດຍ ແລ້ວກໍມີແຕ່ໃຫ້ທາງພໍ່ຊ່າງເພິ່ນສະເລ່ຍມາ ໂດຍ ເນາະ ວ່າເທົ່າໃດ ຈຶ່ງຈະແຈ້ງ ຄືເວົ້າແຫຼະ FC ເພິ່ນ ພີ່ນ້ອງເນາະ ທຳໄດ້ຕົວນີ້ຈົບ ເປັດເຊັດນີ້ກໍແມ່ນກໍອີກ ຖືວ່າໂລ່ງໃຈໄປຂັ້ນຕອນໜຶ່ງນະ ໂດຍ ທຸກຢ່າງມັນມີມາຫາໄດ້ ແລ້ວຈັ່ງວ່າກັນ ແມ່ນ ທາງແມ່ນ້ອງອູເພິ່ນມາແຕ່ດົນແລ້ວບໍ່? ຖາມບໍ່? ຂ້ອຍມາແມ່ນຂ້ອຍຍັງຈະເອະ ຂ້ອຍວ່າມັນແມ່ນໃຜຜູ້ສາວເບິ່ງໄດ້ຫວາ ໂດຍ ແມ່ນ້ອງອູຫວາ ເອີ ເອົາ ນັ່ງລົມກັບລາວເບິ່ງ ມາເຮັດນາບໍ່ປີນີ້ນີ້? ວ່າ ອໍ ໂຕ ຫຼຽວເບິ່ງໄຮ່ນາກໍແຫ້ງກຸນໆ ພີ່ນ້ອງເນາະ ທາງບ້ານເຮົາພາຍຸເຂົ້າ ຫຼັງຄາກໍໄປ ທາງບ້ານໃຕ້ ບ້ານໂຄກ ເຮືອນໃຜນະ? ຈັ່ງວ່າ ບ້ານໃຕ້ຢູ່ທາງໃຕ້ພຸ້ນໃດ ຄຸ້ມເຮືອນນັ້ນ ຄຸ້ມລຸ່ມ ຄຸ້ມມັນ ເຮືອນພວນມາບໍ່ຈັກ ຈັ່ງວ່າ ແຄມໄຮ່ນາບໍ່? ແມ່ນ ອໍ ຢູ່ໃສເນາະ ຢູ່ໃສກໍພາຍຸເຂົ້າເນາະ ແມ່ນ ຢູ່ໃຕ້ ອັນຕະລາຍເດ້ ຢູ່ໃຕ້ ມີບໍ່ໝູ່ເຈົ້າທຸກຄົນກໍໄດ້ ມີ ມີໝໍໜຶ່ງໄດ້ຂຽນໃຈ ເຫັນບໍ່ ບໍ່ເບິ່ງວ່າ ສ້າງຂີ້ກາກວ່າ ເນາະ ວ່າເຮັດຫຼັງຄາບໍ່ດີບໍ່ວະ ຂ້ອຍວ່າມັນຢູ່ໃສເດ້ ຈັ່ງໃຫ້ມຶງມາເຮັດເບິ່ງເດ້ຫຼັງຄາ ເນາະ ເຮັດກັບພາຍຸນີ້ວະ ໂອ້ຍ ຄັນບໍ່ໄດ້ເຂົ້າພອດໃດແຈໃດນະເບິດແຫຼະພີ່ນ້ອງ ແມ່ນແຫຼະ ບໍ່ໄດ້ກ່ຽວກັບຊ່າງເນາະ ເໜັ້ນໜາ ຂະໜາດຕອກຍັງຖອນ ກໍມັນອຸ້ມເຂົາເລີຍເບິດໂລດແຫຼະ ມັນຢູ່ທີ່ແບບບ້ານນຳເດ້ ແບບບ້ານເປີດຮັບລົມ ເຫັນແລ້ວກໍກະຊານະ ມັນປັ່ນນະ ກົ້ນຕຸ່ມ ມາແຮງ ຂະໜາດກໍໄຜ່ຍັງບໍ່ຢູ່ເນາະ ໂອ້ ກໍໄຜ່ບໍ່ຢູ່ ເອົາ ອັນ ມານີ້ເບິ່ງ ອັນ ເອີ້ນເພິ່ນວ່າເອື້ອຍບໍ່ ຫຼືນ້ອງ ຈັກ ກໍຍັງວ່າ ເອົາມາອັນໃຫ້ຖາມອັນນັ້ນແດ່ ຂ້ອຍຖາມເມື່ອ FC ເພິ່ນວ່າ ນັ່ງພຸ້ນກໍໄດ້ເຈົ້າ ວ່າຄືເປັນຫຍັງຄືພໍ້ໜ້າຍາມໃດຖາມແຕ່ອາຍຸວ່າຊັ້ນ ຊິໄດ້ເອີ້ນບໍ່ໄດ້ຖືກເດ້ນີ້ ຈັກຊິແມ່ນເອື້ອຍ ຈັກຊິແມ່ນນ້ອງ ໂດຍ ເປັນແມ່ຂອງນ້ອງ ອັນ ພີ່ນ້ອງເອີຍ ນ້ອງອູເນາະ ສະບາຍດີອີກເທື່ອໜຶ່ງເນາະ ເປັນຈັ່ງໃດມາຈັ່ງໃດ ມາເຮັດນາບໍ່ເອື້ອຍປີນີ້? ມາເຮັດນາ ຂໍອະນຸຍາດຖາມວ່າ ຂ້ອຍຊື່ວ່າບ່າວເຜິ້ງເດີ ໂດຍ ທາງເຈົ້າຊື່ວ່າຈັ່ງໃດ? ໃຫ້ປ້າລຸງເພິ່ນຮູ້ນຳແດ່ ຊື່ແໜ ນ້ອງແໜ ໂດຍ ໂອ້ ອາຍຸຈັກປີລະເຈົ້າ? ບໍ່ຮູ້ ບໍ່ຮູ້ອາຍຸ ໂດຍ ໂອ້ຍ ຄຳວ່າທາງນັ້ນກໍມີແຕ່ວ່າຕາດັງເນາະ ບ່າວຕູນ ຄຳວ່າທາງເທິງນີ້ມີແຕ່ວ່າຕາດັງເລີຍເນາະ ເອີ ເນາະ ເອົາ ກະຊິເອີ້ນເພິ່ນວ່າເອື້ອຍກໍແລ້ວກັນພີ່ນ້ອງເນາະ ຈັກຄົນເດີເຈົ້າໄດ້ລູກ? ສີ່ຄົນ ສີ່ຄົນແຫຼະ ທາງຂ້ອຍຫາກໍໄດ້ລູກຜູ້ດຽວ ກໍຊິໄດ້ເອີ້ນເພິ່ນວ່າເອື້ອຍເທົ່ານັ້ນແຫຼະເນາະ ເອີ ມາໄດ້ຈັກມື້ແລ້ວອັນນີ້ແມ່ນ້ອງອູ? ມາຫາກໍໄດ້ 2 ອາທິດແລ້ວ 2 ອາທິດເນາະ ໂດຍ ມາເຮັດໄຮ່ໃສ່ນາ ໂດຍ ເອົາຫຍັງໄຖນາ ລົດໄຖບໍ່ ຫຼືວ່າເອົາໂຕງົວໂຕຄວາຍນີ້? ລົດ ເອົາລົດເນາະ ໂດຍ ເຈົ້າບໍ່ໄຖເອງ ຫຼືວ່າ ໂອ້ ມາດຳມາຫຍັງຊີ້ແຫຼະເນາະ ໂດຍ ໂຕ ພີ່ນ້ອງເນາະ ໃສລູກຊາຍເຈົ້າໄປໃສແຫຼະ? ມາຮອດເພິ່ນກໍຈື່ໄດ້ຢູ່ບໍ່ແຫຼະ? ໂດຍ ໄປເຮັດວຽກຢູ່ໄທ ໄປເຮັດຢູ່ໃສຊະນີ້? ເຮັດຢູ່ແຖວອັນນີ້ເດ້ ແຖວພາກ ຮະ? ແຖວໄທນີ້ ອໍ ແຖວໄທ ໂດຍ ວ່າແລ້ວຢູ່ຊ່ວງໃດແຈ້ໃດລະບັດ ເຜື່ອປ້າລຸງເພິ່ນຮູ້ເນາະ ຢູ່ແຖວຫົວຫາດ ຫົວຫາດ ໂດຍ ຢູ່ຫົວຫາດ ຢູ່ຊົນບຸລີພຸ້ນບໍ່? ບໍ່ແມ່ນ ຫຼືວ່າແຖວມຸກ ນີ້? ຢູ່ແຖວມຸກນີ້ນະ ມຸກດາຫານ. ອໍ ຢູ່ມຸກດາຫານນີ້ເນາະ. ໂດຍ. ໂອ້ ກໍບໍ່ໄດ້ໄກປານໃດພີ່ນ້ອງເນາະ. ຖ້າຢູ່ໃກ້ໆນີ້ກໍເງິນດຳເງິນເດືອນກໍບໍ່ຄ່ອຍຫຼາຍປານໃດພີ່ນ້ອງ ເພາະວ່າມັນໃກ້ບ້ານເຮົາແດ່. ໂດຍ. ເນາະ ເອົາ ກໍພໍຈຸນເຈືອຄອບຄົວເນາະ. ຮ້ອນເອົາເນາະ. ເອົາແມ່ ເອົາແມ່ ກິນແມ່ ສົ້ມນີ້ເນາະ ແດດໆ ກິນສົ້ມຄັກຄືຫຍັງນີ້ເດ້. ເນາະ ອັນບັດຜູ້ເປັນຜົວເດ້ຊະ ຊະແນ່ ປະແຕ່ດົນລະ. ໂດຍ. ກໍຮຽກວ່າຍັງຢູ່ນຳກັນເນາະ. ໂດຍ. ມາເຮັດໄຮ່ໄຖນານຳກັນ. ໂດຍ. ປະກັນໄດ້ຈັກປີແລ້ວບັດຕອນນີ້? ປະກັນໄດ້ 4 ປີແລ້ວ. ແຕ່ວ່າບໍ່ຮູ້ອາຍຸເຈົ້າຂອງ. ໂດຍ. ສາວແນ່ພີ່ນ້ອງເນາະ. ແມ່ນ້ອງອູ ລູກເພິ່ນສີ່ຄົນເນາະ ລູກເພິ່ນກໍໜ້າຄ້າຍຄືແມ່ເບິດເລີຍເດ້ເນາະ. ຊາຍສາມ ຍິງໜຶ່ງເນາະ ສາວແນ່ເນາະ. ຍິງສອງ ຊາຍສອງ. ຍິງສອງ ຊາຍສອງ. ໂດຍ. ໂອ້ຍ ທາງຂ້ອຍກໍບໍ່ໄດ້ເຂົ້າມາແຕ່ດົນຈົນລືມພີ່ນ້ອງເນາະ. ໂດຍ. ເອົາເນາະ ເອົາ ພີ່ນ້ອງເນາະ ເມື່ອກີ້ນີ້ກໍພາບຕັດໄປໜ້ອຍໜຶ່ງເນາະ ອຸນຫະພູມສູງໂພດ. ໂດຍ ເນາະ ຂ້ອຍຄືກັນ ມາວານນີ້ກໍນັ່ງລົມກັບລາວ ມື້ກ່ອນນະບໍ່ລອດ. ໂດຍ. ໄດ້ ກຳລັງຊິຍົກມືຂຶ້ນ ຂອບຄຸນ ຂອບຄຸນ ເພິ່ນວ່າໄປແລ້ວບາດນີ້ ບໍ່ແມ່ນຍົກມືລາເດີ. ເອົາໃໝ່ບາດນີ້ ຍົກມືຂອບຄຸນ ຂອບຄຸນເພິ່ນຕິ. ອາຈານລາວກໍພວກເພິ່ນໄດ້ມື້ນະ ໄປຫາເພິ່ນຢູ່ບ້ານນັ້ນ ມື້ສົງການນັ້ນແຫຼະ. ໂດຍ. ໄປໂລດວ່າ ນັ່ງເວົ້າກັນປະມານເຄິ່ງຊົ່ວໂມງ ໄດ້ຕັ້ງແຕ່ ຈັກນາທີ 15 ນາທີ ເສຍ ໂອ້ຍ ນັ່ງລົມກັນຫົວອຶດຫົວອື່ນຢູ່. ເອົາ ຂ້ອຍບໍ່ໝັ້ນໃຈໄດ້ວ່າເພິ່ນ ຕ້ອງຍ່າງເບິ່ງຕະຫຼອດບໍ່? ແມ່ນ ດຽວຈະຕັ້ງໃສ່ກ້ອງຫຼັງນະພີ່ນ້ອງ ແບບວ່າອຸນຫະພູມມັນຮ້ອນເນາະ ແບບມັນບໍ່ໄຫວລະ. ໂດຍ. ເດ້ງຂຶ້ນຕັດປຸບໂລດ ບາງເທື່ອນັ່ງເວົ້າປາກຈົນແຫ້ງພຸ້ນແຫຼະ. ໂດຍ. ມາເບິ່ງຄືຈະເວົ້າຫັ້ນແຫຼະ ມືດກໍຄືຢູ່ຕິ ມືດຄືຢູ່. ເອົາເນາະ ກະມື້ນີ້ກະທາງປະທານປ້ອງເພິ່ນ ກ່ອນຊິຂຶ້ນເຊໂປນມື້ນີ້ ຊິພາໄປໃສແດ່ມື້ນີ້? ກະນີ້ແຫຼະ ຖ້າໄມ້ ໂດຍ ຖ້າໃຫ້ເພິ່ນມາສົ່ງໄມ້ເຮືອນ ໂອ້ ນ້ອງນ້ອຍກ່ອນ. ນ້ອງນ້ອຍແມ່ນບໍ່? ແມ່ນ. ສັ່ງໄມ້ສັ່ງນີ້ລະ ຊຸດຂຶ້ນໂຄງນີ້ແຫຼະມາ ຊຸດຂຶ້ນໂຄງ ໂຄງຫຼັງຄານີ້ ອໍ ເອົາໄວ້ເພິ່ນກ່ອນວ່ານະ ແຕ່ວ່າ ເປັນຊິພາກັນ ແມ່ນ ຍ່າງລົງທົ່ງຕິງໆເລີຍ. ແມ່ນ. ເຄຍທາງນີ້ມັນແລ້ວກ່ອນນະ. ໂດຍ ເນາະ ບັກເຖິກຍັງກ່ອນ ບັກດອນຍັງກຳລັງ ຈັ່ງວ່ານີ້ແຫຼະຕອນນີ້. ເອົາ ພີ່ນ້ອງເນາະ ຈັ່ງໃດກໍຝາກຕິດຕາມຮັບຊົມເນາະ ທີມງານສະພານບຸນເນາະ ນີ້ແຫຼະ ຢູ່ເຊໂປນ ພີ່ນ້ອງເນາະ ຄືເກົ່າ ເວລາໄປ. ໂດຍ. ແລ່ນພຸ້ນແລ່ນພີ້ນຳແດ່ນະ. ຫາກະຂຶ້ນບໍ່ເຈົ້າ ຫຼືວ່າ ແມ່ນ ລອບ ໄດ້ລອບໜຶ່ງແຫຼະ? ຍັງບໍ່ທັນໄດ້ຂຶ້ນ ແຕ່ລົງມາພ້ອມກັນພຸ້ນແຫຼະ. ໂດຍ. ແຕ່ພີ່ນ້ອງເນາະ 40 ພຸ້ນ ທາງລຸງ ທາງບ່າວບຸນສາລະວັນ ທາງບ່າວລີເພິ່ນຂຶ້ນວານນີ້ກັບບ່າວຍາວເນາະ. ໂດຍ ເດີນກ່ອນ ແລ້ວ ທາງລຸງເຮີມຂຶ້ນພ້ອມບຸນແຫຼະ ພ້ອມລຸງຈັນ ທາງນັ້ນພຸ້ນແຫຼະ ພີ່ນ້ອງເນາະ. ແມ່ນ ກະມັນຄືເວົ້ານະພີ່ນ້ອງ ມັນເທື່ອເຮົາກໍຕ່າງຄົນຕ່າງມີງານຮັບຜິດຊອບເນາະ. ໂດຍ ມີໜ້າທີ່ຮັບຜິດຊອບໃຜເພິ່ນວ່າຊັ້ນຊະເນາະ. ທາງເຮົາກໍມີທີ່ກໍຮັບທີ່ນຳ ແລ່ນພຸ້ນແລ່ນພີ້ຫັ້ນນະ. ໂດຍ. ມັນກໍຢູ່ພຸ້ນກໍ ໂອ້ ໂອ້ ປະທັບຕາແຫຼະ ຫ້ວຍ ມື້ແລງເອົາແມ່ນີ້ ເອົາລະ ປາໂທ້ ສຸກເອີຍ. ປາໂທ້ ປີ້ງ ປີ້ງງາມຈັກໂຕ ປີ້ງແທ້ແລ້ວເດເນາະ. ຄັກເລີຍນະ. ໂອ້ໂທ້ ສຽງນັກຮ້ອງປະຈຳໝູ່ບ້ານ ເຈົ້າຫາເລີຍ ບໍ່ໄດ້ເຫັນແລ້ວ ສຽງຈັກກະຈັນເລໄລໜ້ອຍເນາະ. ສຽງເພິ່ນ ອໍ ຕ່ຳຢູ່ນະ ແຕ່ວ່າມັນເລືອກຕົ້ນຢູ່ ກໍຈະແມ່ນຄ້າຍໆກັບໂຕມັນເນາະ. ແມ່ນ ແມ່ນ ບໍ່ໄດ້ເຫັນເລີຍນີ້ ບໍ່ໄດ້ເຫັນເລີຍ ມື້ກີ້ນີ້ຍ່ຽວໃສ່ຄາງຂ້ອຍນີ້ ຄຸໂຄບໂລດ. ມີອຸນຫະພູມຄວາມເຢັນໃດມັນຈຶ່ງຢູ່ໄດ້. ໂດຍ. ເຫັນບໍ່ ມັນຮ້ອນ ຕົ້ນໄມ້ຮ້ອນມັນຢູ່ບໍ່ໄດ້ເດ້. ແບບອາໄສໃບໄມ້ນີ້ແຫຼະເນາະ. ທຳໄດ້ຜະລິດນ້ຳແຮງຫຼາຍ ບໍ່? ເອົາຫາແມ່ບໍ່ເພິ່ນ ເຈົ້າຫາພໍ້ບໍ່? ວ່າຢູ່ເດ້ບໍ່ຕູນ ຫ້ອງກັນຕ່ຳນີ້ນະ ຫາແມ່. ຫາໂລດ ທຳມາ ທຳມາເຈີເພິ່ນ ນ້ອງກໍຖອຍລົງ ຖອຍລົງ ຕອນເຊົ້າ ມື້ແລງຍັບ ຍັບ ຍັບ ບາງທີ ບາງທີແບບວ່າ ຊົນເພິ່ນແລ້ວເຈົ້າ ແລ້ວ ຫາເພິ່ນພໍ້ໄປລະ ຮຽບຮ້ອຍ ພຸ້ນເດ້ ພຸ້ນເດ້ ປະຕູນພຸ້ນ ຮະ ຢູ່ໃສ? ຫັ້ນນະ ຕາດີຢູ່ຊະເນາະ. ໂອ້ ເທິງພຸ້ນລະ ຫັ້ນເດ້ ບ່ອນໂຄ້ງນະ ນີ້ເນາະ ອັນນີ້ນະ ຊຸມພີ່ນ້ອງເບິ່ງແດ່ ພີ່ນ້ອງເຫັນນຳຢູ່ບໍ່ນະ? ອໍ ນີ້ບໍ່? ໂດຍ ຫຍ້ານີ້ບໍ່? ແມ່ນໆ ເນີ້ໆໆ ຫັ້ນນະ ຈັກເຫັນຄົນລະໂຕບໍ່ຈັກອັນ ຫັ້ນນະ ໂຕນັ້ນບໍ່ໄດ້ຮ້ອງນະ ໂຕ ຕົວແມ່ເດ້ຕົວ ເອົາເດ້ ນີ້ຂ້ອຍເຫັນງ່າຍນີ້ຂ້ອຍນະ ໂອ້ ສອງໂຕຊັ້ນ ໂຕນັ້ນກັບໂຕນັ້ນ ຈະແນມລົງມາອີກ ແນມຈາກງານັ້ນລົງມານີ້ເລີຍ ບັງຄົກ ແລ້ວກໍລ້ຽວຂວາໜ້ອຍໜຶ່ງ ງາທີສອງ ງາທີສອງ ອັນນີ້ຮະ ໂອ້ ເຫັນແລ້ວບໍ່? ເຫັນບໍ່? ຄູ່ເພິ່ນເດ້ ໂອ້ ຫັ້ນນະ ໃສ່ກໍບັກຫຳ ຄືວ່າມີຕັງຢູ່ມື້ນັ້ນບໍ່? ມີບໍ່? ໃສ່ ໃສ່ ເລດຢູ່ອັນ ໃສ່ຊື້ຈັ່ງໃດລະ? ບັກຫຼ້າ ໂອ້ຍ ມານີ້ເຈົ້ານະ ໃຊ້ອັນ ໃຊ້ໄມ້ອັນຕິດແມງຈັນເຈົ້າມື້ນະ ເອົາຕັງມາເບິ່ງດູ ໂອ້ຍ ຍ້ອນດີເດ້ພີ່ນ້ອງ ຫຼາຍປີແລ້ວບໍ່ໄດ້ຕິດຈັກຈັນນີ້ ຂ້ອຍກໍໄດ້ ຢ່າໄປຕິດກາບໄມ້ກໍແລ້ວກັນເດີ ຮະ ຢ່າໄປຕິດກາບໄມ້ກໍແລ້ວກັນ ມັນຄ້າຍໆ ຈັ່ງຊີ້ ຫຼາຍປານນີ້ນີ້ຫາໄລ່ຕ່ອຍເອົາໄດ້ນີ້ເນາະ ບໍ່ແລ້ວກໍຫຼາຍໆ ມາເພິ່ງເລີຍ ຕຳໃສ່ກັບອັນນີ້ ໝາກມ່ວງຊໍເນາະ ໝາກມ່ວງກະຊໍນີ້ ເຂົ້າຄຸຍບາດນີ້ ໂອ້ ແຊບ ໜຽວຕຸ້ຍເລີຍເນາະ ຫາກແຕ່ວ່າບໍ່ເຫັນແມງອີເລີຍ ແມງອີ ແມ່ນ ເນາະ ແມງອີໂຕດຳໆ ຫັ້ນນະ ໂອ້ຍ ແຊບເດ້ນະ ຂ້ອຍມັນມັກແມງອີເດ້ຂ້ອຍ ແຊບ ມັນຈະມີຊີ້ນຫຼາຍກວ່າ ແມ່ນ ແຕ່ຢາກມີກິ່ນຂິວໜ້ອຍໜຶ່ງ ບໍ່ຄ່ອຍໄດ້ຍິນສຽງເພິ່ນນີ້ ແຕ່ມື້ຈັນນີ້ລະ ເຮັດຢູ່ນີ້ ນັກຮ້ອງປະຈຳຊຸມຊົນເລີຍນະນີ້ ແມ່ນ ແນ່ໆ ເຈນັ້ນເດ້ນີ້ ໄດ້ບັກຫຼ້າ ໄດ້ແລ້ວບັກຫຼ້າ ມາແລ້ວພຸ້ນ ເລີ່ມແລ້ວເນາະ ເອີ ແລ້ວເນາະ ເບິດເລີຍ ເບື້ອງລະບົບປ່ານີ້ແຫຼະ ເຂົາທຳລາຍທຳມະຊາດຫຼາຍ ແຕ່ເກົ່ານີ້ບໍ່ໄດ້ຍິນສຽງຫຍັງເລີຍ ໂອ້ ໂຕນັ້ນໂຕໜຶ່ງ ໂຕນັ້ນໂຕໜຶ່ງ ສອງແລ້ວບໍ່ຕຸນ ສອງແລ້ວ ສາມ ແຕ່ໃກ້ໆ ນີ້ແຫຼະ ຫຍ້າກໍເປັນແລ້ວກໍນີ້ແລ້ວບັດ ກົກໄມ້ນີ້ກໍຫຼາຍ ໄປຍັງບໍ່ມາບໍ່ ບໍ່ທັນເຫັນຕັງເພິ່ນຢູ່ນະ ເອີ ເພິ່ນຍັງອັນ ເອົາອາວຸດເພິ່ນຢູ່ ເອົາຖືແລ່ນມາພີ້ເບິດແລ້ວກະ ມາໃຫ້ປ້າລຸງເພິ່ນເບິ່ງນຳເນາະ ທີ່ຫາກິນຂອງຊາວບ້ານສະໄໝແຕ່ກີ້ວ່າຊັ້ນຊະເນາະ ຄາວແຕ່ກີ້ໃຊ້ຖົງແກັບ ຖົງພລາສຕິກຫັ້ນນະ ເອົາມາເຮັດເປັນບ່ວງ ແລ້ວກໍເອົາສົບໃສ່ຄືກະຕ່ອງກົບຂຽດນີ້ແຫຼະ ແລ້ວກໍເອົາງິ້ວໃສ່ ເດຂຶ້ນໄປ ຄັນວ່າໂລ່ງໆ ກວບງ່າຍຢູ່ ແຕ່ວ່າແບບແຄບໆ ນີ້ບໍ່ໄດ້ ບໍ່ແພ້ຕັງ ບ້ານຂ້ອຍເພິ່ນເອົາແນວນັ້ນເດ້ ເນາະ ມີຫຼາຍຮູບແບບເລີຍ ຖ້າວ່າເອົາກາວດັກໜູຕິດນັ້ນ ຂີ້ຄ້ານເອົາອອກ ມັນກິນແລ້ວມັນເບື່ອ ເອີ ມັນໂຫດໂພດ ໃກ້ໆ ຄືນີ້ ດຶງເອົາໄຟລົນໄດ້ບໍ່ເພິ່ນເອີຍ ຮະ ເອົາໄຟລົນຕັງ ໂອ້ ມັນແຫ້ງເດ້ ເອີ ຢາງໄມ້ເນາະ ເອີ ຕັງຕຸດໄດ້ ຕັງຕຸດບໍ່? ຄັນວ່າຖ້າວ່າມັນແດດຕົວນີ້ແຫຼະ ຄັນບໍ່ເຮັດຕຸດແລ້ວມັນບໍ່ໄດ້ ມັນຍ້ອຍ ເອີ ຕິດແມງຈັນມັນຊິບໍ່ຢູ່ເນາະ ມັນຕິດ ມັນໄປເລີຍ ຕັງຕຸດ ແມ່ນໆ ຕັງຕຸດ ຕັງຍ້ອຍ ຕຸດກັບຍ້ອຍນີ້ມັນຍາກໄດ໋ ມັນບໍ່ພໍນຳມາຍ່າງວະ ມັນຕຸດ ມັນກະຕຸດ ກະຕຸດ ແຕ່ມັນບໍ່ຕິດ ເອີ ແປະແຕ່ມັນບໍ່ຢາກຕິດນີ້ນະ ຕ້ອງເອົາລົນໄຟຄວາມຮ້ອນຖື ແມ່ນ ຈັ່ງຊິລະລາຍອອກມາອີກບາດນີ້ເນາະ ຖ້າວ່າໜຽວ ອັນວ່າຍ້ອຍເກີນໄປກໍບໍ່ຢູ່ອີກເດ້ ບໍ່ຢູ່ອີກ ມັນລື່ນໄປເລີຍ ແມ່ນ ມັນຕ້ອງໃຫ້ພໍດີອະນະ ຢ່າງນີ້ກໍໄດ້ ເອີ ເນາະ ຕ້ອງໃຫ້ບາລານກັນນະ ໂອ້ຍ ສີທາເສື້ອ ເສື້ອທາສີ ແມ່ ໂອ້ເນາະ ສີທາຊ້າງວ່ານີ້ ເຈັດບັກກະຕົກ ຢູ່ຕົ້ນນັ້ນນີ້ຄືຊິມີເດ້ ຫຼາຍຢູ່ ເອົາຢູ່ໄດ້ມື້ນີ້ ຕ້ອງໃຫ້ຊຽນພຸ້ນແຫຼະ ຊຽນບັກຫຳເພິ່ນຜູ້ຕິດ ບໍ່ ເອີ ເຫັນມື້ນັ້ນປີນກົກຫັ້ນນະ ກົກງິ້ວນ້ຳນະ ບໍ່ດອກ ກົກງິ້ວນ້ຳກໍປີນໄດ້ ຕົ້ນນ້ອຍໆ ນີ້ບໍ່ ໂອ້ຍ ງ່ວຍຢູ່ ໃຜວ່າຕູດເອົາໄປ ຕ້ອງໃຫ້ຊຽນ ໃຊ້ຊຽນເພິ່ນຢູ່ໃສ ຊຽນນຳ ເຈົ້າເຫັນຢູ່ວ່າກັນນະ ໂອ້ ເພິ່ນໃຊ້ຢາງໄມ້ພີ່ນ້ອງເນາະ ໂອ້ຍ ຢາງໄມ້ເດືອ ໃຊ້ແລ້ວບໍ່ຕູນ ໄປແລ້ວ ເດ້ໆໆ ເຮັດກຸງໂກະຢູ່ນະ ເອົາເດີ ເອົາເດີ ໃຫ້ມັນໄດ້ກິນເດີ ເປັນເດີ ລອງເບິ່ງ ເອີ ເດ້ ຫຼ້າເຫັນແລ້ວ ເຮັດ ຢ່າສັ່ນເດ້ມືນະ ເຮັດ ປັບ ເອົາ ໂອ້ ເອົາໄປໃສເລີຍ ຊິເທິງອີກ ເວລາຊິເທິງອີກ ອັນນີ້ເດ້ ເທິງອີກ ງ່າດຽວກັນນັ້ນແຫຼະ ຂຶ້ນໄປອີກໜ້ອຍໜຶ່ງ ຮະ ພີ້ໆໆ ອີກງ່າໜຶ່ງນະ ງ່າດຽວກັນນັ້ນແຫຼະ ແຕ່ຂຶ້ນໄປອີກ ໂອ້ ໂຕບໍ່ຈັກໄກ່ບໍ່ຈັກໝາເນາະ ເຮັດລາວ ເບິ່ງຄັກແລ້ວ ເ ອົາຂຶ້ນເທິງເກົ່າກໍໄດ້ລະ ເອີ ຂຶ້ນອີກ ແຄ່ນັ້ນແຫຼະ ເອີ ເທິງພຸ້ນ ເທິງພຸ້ນລະ ເອີ ຕັບ ເອົາ ຖືກໝ່ອງຕັງບໍ່ມີບໍ່ ດ້ວຍໄດ້ເຮັດ ບໍ່ໝານ ໄປໃສອີກບາດນີ້ ເບິດແລ້ວບາດ. ກາງຄືນມາເຊົ້າຄວາມຮ້ອງຫຼາຍ. ນີ້ ເຫັນແລ້ວ ເຫັນແລ້ວ. ເດ້ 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 ໂດຍ ໂດຍ ປັບ ໂອ້ ເດ້ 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 ມັນຈັບຢູ່ກະມັນ ເຫັນບໍ່? ອັນນີ້ໃຊ້ບ່ອນໂຄ້ງນະ. ປັບ ໂອ້ ເນາະ ຢາງກາວບໍ່ຢາກໜຽວພີ່ນ້ອງເນາະ. ແລ້ວກັນ ໃຊ້ອັນແມ່ຕູ້ເບິ່ງນຳແດ່ ເອົາຢາງຫຍັງເຮັດນີ້? ຢາງໄມ້ເດື່ອ ນ້ຳໄມ້ຍາງ ໂດຍ ປະສົມກັນເລີຍ. ໂດຍ ໃສ່ນ້ຳມັນແລ້ວມັນຢາກຂິວ ຢາກເບື່ອ. ຜູ້ລະຄົນເຂົາໃສ່ນ້ຳມັນລົດໄຖ. ໂດຍ ເອີ ພວກເຂົາບໍ່ໄດ້ຢາກຊື້ພວກຂາຍໃນຖັງ. ເພິ່ນໃສ່ນ້ຳມັນລົດໄຖເນາະ. ໂດຍ ໂອ້ ພີ່ນ້ອງເນາະ ມັນຢາກຂິວ ຮະ ໄປຫາຕິດລົດ. ເອົາເນາະ ເອົາ ພີ່ນ້ອງເນາະ ກະທາງບ່າວເຜິ້ງກະຊິຂໍຕົວລ່ຳລາກ່ອນບາດນີ້ເນາະ. ເອົາ ບໍ່ໝານຕິດຈັກຈັນມື້ກີ້ນີ້ເນາະ ກາວຢາກເບິດວ່າຊັ້ນຊະເນາະ. ເອົາ ລຸ້ນເບິ່ງຈັກໜ້ອຍ ຊິອອກໄປຮັບໄມ້ຕອກຂອກຕາຢູ່ບ້ານຊ່ອງເຮືອນຊານຂອງນ້ອງນ້ອຍ ທາງບ່າວຕູນເພິ່ນ ພີ່ນ້ອງເນາະ. ເອົາ ຖ້າລຸ້ນເບິ່ງນຳກັນ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກຕິດຕາມຮັບຊົມທີມງານຊ່ອງຢູທູບຢູ່ທາງເຊໂປນນຳເດີ ພີ່ນ້ອງເດີເນາະ. ພົບພໍ້ກັນພຸ້ນແຫຼະ ເໜືອ ພີ່ນ້ອງເນາະ. ມື້ນີ້ກຳລັງຊິເດີນທາງຂຶ້ນເໜືອກັບບ່າວຕູນເພິ່ນເນາະ. ໜ້າຝົນຊ້ຳນີ້ ຈັກຊິພາກັນເດີນທາງຮອດໃສເນາະ ຝົນຈຶ່ງຊິບໍ່ໄດ້ເທໃສ່ຫຳຫົວເນາະ. ເອົາ ສຳລັບຄລິບນີ້ໄປແລ້ວ ພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີຈ້າ.